ເຈົ້າ ສະບາຍດີເນາະ ມາຕໍ່ກັນອີກເຊັ່ນເກົ່າເຊັ່ນເຄີຍເນາະ ຊິມາຕໍ່ກັນເລື່ອງການໃຊ້ງານ Snaptube ເນາະ. ການໃຊ້ງານ Snaptube ກະງ່າຍໆ ພຽງແຕ່ທ່ານກົດເຂົ້າໄປເລີຍນີ້ ແລ້ວກະລໍຖ້າອີກແປັບໜຶ່ງ ໂປຣແກຣມມັນກໍຈະຣັນຂຶ້ນມາໃຫ້. ການໃຊ້ງານກໍແບບ YouTube ນະພີ່ນ້ອງເອີຍ ຫຼືວ່າອ້າຍກັບນ້ອງເນາະ ການໃຊ້ງານກໍແບບ YouTube ນັ້ນແຫຼະ ຫຼືວ່າທ່ານຈະມາຄົ້ນຫາຢູ່ບ່ອນນີ້ ແລ້ວກະ ຫຼືວ່າຊິເຂົ້າ YouTube ເລີຍກໍໄດ້ນີ້ ກາ YouTube. ມັນກໍຈະເດ້ງໜ້າຂຶ້ນມາຖາມເນາະ Go to YouTube ເຮົາກໍ Go to ໄປເລີຍ ຫຼືວ່າເຂົ້າໄປເລີຍເນາະ. ໜ້າຕາມັນກໍຈະເປັນປະມານນີ້ ແບບຄ້າຍໆແບບການໃຊ້ງານແບບ YouTube ເລີຍ ຕ່າງແຕ່ມັນຊິສາມາດໂຫຼດໄດ້ເນາະ. ເຮົາຊິລອງ ຕົວນີ້ໂຄສະນາເນາະ ກົດອອກ. ເຮົາຊິລອງໂຫຼດເພງເນາະ ເພງອັນໃດອັນໜຶ່ງກໍໄດ້. ໃຜມັກເພງໄທກໍຂຽນຕົວໄທ ໃຜມັກເພງພາສາອັງກິດ ເພງສາກົນກໍຂຽນໄປຕາມອັນນັ້ນເນາະ ຕາມເພງ ຕາມຊື່ມັນ. ໃຜຢາກໂຫຼດເພງລາວກໍຂຽນພາສາລາວ ຫຼືວ່າໂຫຼດໜັງໂຫຼດຫຍັງກໍໄດ້ເດີ. ໃນຕອນນີ້ເຮົາຊິໂຫຼດ MP3 ກ່ອນເນາະ ເຮົາຊິໂຫຼດໃນບົດເພງແດນແຫ່ງອິດສະຫຼະເນາະ ເປັນເພງລາວເນາະ ເພງປະຕິວັດ. ຫຼັງຈາກນັ້ນແມ່ນກໍຈະເລືອກເອົາເພງທີ່ທ່ານຕ້ອງການ ກົດຟັງເລີຍເນາະ. ເມື່ອທ່ານຕ້ອງການວິດີໂອນີ້ ເຮົາກໍຈະມາກົດທີ່ປຸ່ມນີ້ ສີເຫຼືອງນີ້ ລູກສອນຊີ້ລົງນີ້ ກົດໄປປຶບ ມັນກໍຈະເດ້ງໜ້າຕົວນີ້ຂຶ້ນມາ. ມັນຈະເປັນ MP3 70K ຂະໜາດ 1.8 ເມກາໄບ MP3 128K ຂະໜາດ 3.4 ເມກາໄບເນາະ ແລ້ວກະ MP4 ບັດນີ້ MP4A ຂະໜາດ 128 ເນາະ ຂໍອະໄພເນາະ K ຂະໜາດ 3.4 ເມກາໄບ. ຖ້າວ່າເຮົາຈະໂຫຼດເປັນ MP3 ນີ້ ແນະນຳໃຫ້ເອົາ 128K ເພາະວ່າສຽງມັນຈະຢູ່ໃນລະດັບໃຊ້ໄດ້ເນາະ. ຖ້າວ່າທ່ານຕ້ອງການໂຫຼດ MP4 ກະເລືອກທາງລຸ່ມນີ້ ໃນຕອນນີ້ຂ້າພະເຈົ້າຈະໂຫຼດເປັນ MP3 ກົດທີ່ MP3 128K ເນາະ. ຫຼັງຈາກນັ້ນແມ່ນແນມມາເບິ່ງທາງລຸ່ມນີ້ ມັນຈະເຫັນຂຶ້ນມາວ່າດາວໂຫຼດເນາະ ເຮົາກໍກົດດາວໂຫຼດເລີຍ ປຶບ. ນີ້ເນາະ ມັນກໍຈະສະແດງຂຶ້ນມາຢູ່ໃນບ່ອນນີ້ 64 65 ເປີເຊັນ 60 ແລ້ວເນາະ ໃຫ້ມັນຮອດ 100 ເປີເຊັນເລີຍ. ມັນບໍ່ໄດ້ ບໍ່ວ່າຊິຮອດຮ້ອຍ ໄດ້ແລ້ວເນາະ ບັດນີ້ ເຮົາມາເບິ່ງເນາະວ່າມັນຊິໄປບັນທຶກໄວ້ຢູ່ບ່ອນໃດ. ກໍຄືມັນຊິມາບັນທຶກໄວ້ຢູ່ທີ່ເຄື່ອງຫຼິ້ນເພງເຮົາເນາະ MP3 ເຮົານີ້. ນີ້ເນາະ ມັນຈະເຫັນໂລດວ່າແດນແຫ່ງອິດສະຫຼະ ທີ່ວ່າເຮົາໂຫຼດມາຕະກີ້ນີ້ ເຮົາກໍສາມາດເປີດຟັງໄດ້ເລີຍເນາະ. ສຳລັບການໃຊ້ງານເນາະ ກະຈົບພຽງເທົ່ານີ້. ຂໍຂອບໃຈເນາະ. ເທົ່ານັ້ນ ບໍ່ວ່າເທົ່ານັ້ນ.